ທາງຫຼວງນ້ຳທາໄດ້ມີການຈັດໂຄງການກໍ່ສ້າງເສັ້ນທາງດ່ວນແຕ່ດ່ານສາກົນບໍ່ເຕັນຫານາເຕີຍ. ເພື່ອເກັບກຳຂໍ້ມູນ, ສຶກສາຄວາມເປັນໄປໄດ້ຂອງໂຄງການກໍ່ສ້າງເສັ້ນທາງດ່ວນ ຊ່ວງແຕ່ດ່ານພາສີສາກົນບໍ່ເຕັນຫານາເຕີຍ ແຂວງຫຼວງນ້ຳທາ ລະຫວ່າງອົງການປົກຄອງແຂວງຫຼວງນ້ຳທາ ກັບບໍລິສັດລ້ານຊ້າງຂົວທາງຈຳກັດຜູ້ດຽວ. ໃນນັ້ນໄດ້ອະນຸມັດໃຫ້ສຶກສາຄວາມເປັນໄປໄດ້ໂຄງການກໍ່ສ້າງເສັ້ນທາງດ່ວນ ຊ່ວງແຕ່ດ່ານສາກົນບໍ່ເຕັນຫານາເຕີຍ. ອົງການປົກຄອງແຂວງຫຼວງນ້ຳທາ ອະນຸມັດໃຫ້ບໍລິສັດເພື່ອດຳເນີນການສຳຫຼວດພື້ນທີ່ແລວທາງສຳລັບໂຄງການທາງດ່ວນແລວທາງໃໝ່ ຊ່ວງແຕ່ດ່ານພາສີສາກົນບໍ່ເຕັນຫານາເຕີຍ ແຂວງຫຼວງນ້ຳທາ ເພື່ອເຮັດໃຫ້ການຄຸ້ມຄອງ, ການຊຸກຍູ້ຕິດຕາມ, ການຈັດຕັ້ງປະຕິບັດແຕ່ລະໜ້າວຽກ ໃນຊ່ວງສຶກສາຄວາມເປັນໄປໄດ້ຂອງໂຄງການ ບົດບັນທຶກຄວາມເຂົ້າໃຈ MOU ເພື່ອແນໃສ່ການຈັດຕັ້ງປະຕິບັດວຽກງານການເກັບກຳຂໍ້ມູນ, ສຶກສາຄວາມເປັນໄປໄດ້ຂອງໂຄງການໃຫ້ສອດຄ່ອງຕາມລະບຽບກົດໝາຍຂອງ ສປປ ລາວ. ອົງການປົກຄອງແຂວງຫຼວງນ້ຳທາເຫັນດີໃຫ້ບໍລິສັດລ້ານຊ້າງກໍ່ສ້າງຂົວທາງຈຳກັດຜູ້ດຽວ ດຳເນີນການສຶກສາສຳຫຼວດຄວາມເປັນໄປໄດ້ຂອງໂຄງການ ເພື່ອເປັນຂໍ້ມູນເຂົ້າໃນການສ້າງບົດວິພາກເສດຖະກິດເຕັກນິກ, ການປະເມີນຜົນກະທົບຕໍ່ສິ່ງແວດລ້ອມ ແລະ ອື່ນໆ ທີ່ກ່ຽວຂ້ອງຂອງໂຄງການ. ພາຍຫຼັງເມື່ອຜູ້ລົງທຶນໄດ້ປະຕິບັດສຳເລັດໜ້າວຽກຕ່າງໆ ທີ່ໄດ້ກຳນົດໄວ້ໃນບົດບັນທຶກຄວາມເຂົ້າໃຈ MOU ສະບັບນີ້ ໃນໄລຍະເວລາ 18 ເດືອນ, ສາມາດຕໍ່ອາຍຸໄດ້ໜຶ່ງຄັ້ງ ບໍ່ເກີນ 6 ເດືອນ ຕາມການເຫັນດີຂອງອົງການປົກຄອງແຂວງຫຼວງນ້ຳທາ. ໄລຍະທາງໃນການສຶກສາຄວາມເປັນໄປໄດ້ຂອງໂຄງການ ໃນນັ້ນບໍລິສັດຕ້ອງລົງມືຈັດຕັ້ງປະຕິບັດໂຄງການພາຍໃນ 90 ວັນ ພາຍຫຼັງເຊັນບົດບັນທຶກຄວາມເຂົ້າໃຈສະບັບນີ້, ຕ້ອງວາງເງິນຄ້ຳປະກັນການຈັດຕັ້ງປະຕິບັດບົດບັນທຶກຄວາມເຂົ້າໃຈ MOU ເປັນຈຳນວນເງິນ 30,000 ໂດລາສະຫະລັດ, ໄດ້ປະຕິບັດໜ້າວຽກຕ່າງໆ ຕາມທີ່ໄດ້ກຳນົດໄວ້ໃນ MOU ສະບັບນີ້ສຳເລັດ 100 ສ່ວນຮ້ອຍ. ໃນນັ້ນທາງບໍລິສັດຍິນດີປະກອບສ່ວນທຶນຊ່ວຍເຫຼືອພັດທະນາອົງການປົກຄອງເມືອງຫຼວງນ້ຳທາ ບ້ານເປົ້າໝາຍໂຄງການຈຳນວນສີ່ບ້ານຄື ບ້ານນາເຕີຍ, ບ້ານຕີນຕົກ, ບ້ານບໍ່ປຽດ ແລະ ບ້ານບໍ່ເຕັນ ແລະ ໄດ້ຜ່ານບົດບັນທຶກໂດຍຫຍໍ້ ເພື່ອເກັບກຳຂໍ້ມູນ, ສຶກສາຄວາມເປັນໄປໄດ້ຂອງໂຄງການກໍ່ສ້າງເສັ້ນທາງດ່ວນ ຊ່ວງແຕ່ດ່ານພາສີສາກົນບໍ່ເຕັນຫານາເຕີຍ ແຂວງຫຼວງນ້ຳທາ ລະຫວ່າງອົງການປົກຄອງແຂວງຫຼວງນ້ຳທາ. ທັງສອງຝ່າຍໄດ້ເຫັນດີເປັນເອກະພາບຕໍ່ເນື້ອໃນບົດບັນທຶກຄວາມເຂົ້າໃຈ, ບົດບັນທຶກ MOU ເພື່ອສຶກສາສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກທີ 13 ເໜືອ ເລີ່ມແຕ່ຊາຍແດນແຂວງອຸດົມໄຊ ຫາດ່ານພາສີສາກົນບໍ່ເຕັນ ມີຄວາມຍາວ 18 ກິໂລແມັດ ແລະ ທາງ R3 ເລີ່ມແຕ່ສາມແຍກນາເຕີຍ ຫາສາມແຍກບ້ານບວມພຽງ ມີຄວາມຍາວ 28 ກິໂລແມັດ ໃນຮູບແບບສັນຍາປະສົມປະສານ ລະຫວ່າງພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງນ້ຳທາ ກັບບໍລິສັດລ້ານຊ້າງກໍ່ສ້າງຂົວທາງຈຳກັດຜູ້ດຽວ.